ນີ້ເຄື່ອງໃຊ້ຄົວເຮືອນ ຈະໃກ້ໆໃນກ່ອງໂຕນີ້ພີ່ນ້ອງ. ເອົາເກັບໄວ້ເລີຍລະ ໃສ່ຖົງໄວ້ເລີຍ. ຫ້າງເລີຍເນາະ. ລາວເອົາສາດເອົາເສື່ອເອົາມາຕັດປິດ. ເຈົ້ານອນໃສນ້ອງເໜືອ? ສຳບາຍດີ ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍ ແລະ ສາວຜູ້ໄທເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ນີ້ສາວຜູ້ໄທ ສະບາຍດີເດີ. ມື້ນີ້ເດີນທາງຊິເຂົ້າໄປຫານ້ອງເໜືອພຸ້ນແຫຼະພີ່ນ້ອງ ແຕ່ວ່າເສັ້ນທາງມາມື້ນີ້ເຮົາໄດ້ງົບຈາກຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍເດີພີ່ນ້ອງເດີ ທາງຈັງຫວັດຊຽງລາຍ ປະເທດໄທພີ່ນ້ອງ. ເພິ່ນຝາກງົບມາແຕ່ທິດກ່ອນພຸ້ນນະພີ່ນ້ອງ 4,000 ບາດ ໃຫ້ບ່າວຈອຍຊື້ໂຊລາເຊວອອກໄປແຈກໃຫ້ກັບຊາວບ້ານເພິ່ນເນາະພີ່ນ້ອງເນາະ. ກະເຮົາຊື້ໄວ້ດົນແລ້ວ ແຕ່ກະຍັງບໍ່ມີໂອກາດໄດ້ອອກໄປໃຫ້ເນາະ ແລ້ວເຮົາກະເລືອກຄອບຄົວທີ່ເໝາະສົມທີ່ສຸດວ່າຊັ້ນຊະພີ່ນ້ອງເນາະ. ເຂດທີ່ໄດ້ໄປແລ້ວຈະຄຸ້ມຄ່າທີ່ສຸດເນາະ. ມື້ນີ້ເຮົາກະເລີຍເຫັນຢູ່ແມ່ເຖົ້າໜຶ່ງເຄີຍຖ່າຍເພິ່ນຢູ່ພີ່ນ້ອງ ໂຊລາເຊວ 100 ວັດພີ່ນ້ອງເນາະ. ດຽວຈະໄປໃຫ້ເພິ່ນພີ່ນ້ອງ. ເຂດທີ່ເຮົາເຫັນກະພຸ້ນລະພີ່ນ້ອງ ແມ່ເຖົ້າຢູ່ຜູ້ດຽວພຸ້ນ. ຈັ່ງແຕ່ແມ່ເຖົ້າເພິ່ນ ຄືເຫັນແຕ່ກ່ອນເພິ່ນລົກຫຍ້າຢູ່ນີ້ໄປໃສ? ຍາເອີຍ ຍາ ມາພີ້ ມາພີ້. ເອົາໄປເບິ່ງເພິ່ນເຮັດຫຍັງແຫຼະ ໄປເລີຍ. ບໍ່ແລ້ວ ເພິ່ນກຳລັງເຮັດວຽກຢູ່ສວນເພິ່ນຢູ່. ໂອ້ ໄປເບິ່ງກັນ. ຜູ້ປ້ອ ຕີລະປູກຜັກນະ ແຕ່ຈະອ່ອນເນາະ ຍາຍເພິ່ນນະ. ເດ້ ມາພີ້ເດີ. ມັນຊວນແຕ່ບໍ່ເຈົ້າເອີຍ ມັນຊວນບໍ່ລະວະ? ສະບາຍດີບໍ່ລະບໍ່? ປ້ອ ຈະອ່ອນມາອັນນັ້ນລາວເດ້. ໂອ້ຍ ນີ້ແມ່ເຖົ້າເອີຍ ເຫັນເຈົ້າວ່າມື້ນັ້ນບໍ່ມີພະລັງງານແສງອາທິດເດີ. ມື້ນີ້ລະກະມີຜູ້ໃຫຍ່ໃຈບຸນທາງເມືອງໄທ ໃຫ້ບ່າວຈອຍຊື້ມາໃຫ້ເດີ. ເອີ ບໍ່ຄວາມນະ. ເອົາ ນີ້ໂຊລາເຊວນີ້ ແສງຕາເວັນນີ້ ແສງຕາເວັນນີ້. ເອີ ໄດ້ແລ້ວບໍ່ຢູ່ເຮືອນນະ? ໄດ້ແລ້ວ ໄດ້ແລ້ວ. ຈະເຂົ້າໃຈຫຼືບໍ່? ບໍ່ໄດ້ ບໍ່ໄດ້ ເອີ ບໍ່ໄດ້ ນ້ອຍໆ ເພິບປັດນີ້. ເອີ ຕາຍນ້ອຍລຸ. ເອີ ຢ້ານວ່າໄດ້ແລ້ວ ຊະໄດ້ແລ້ວ ເອົາຄືນໄດ້. ເພິ່ນໃຊ້ໄຟສາຍ ໄຕ້ໄຟສາຍເອົາ. ນີ້ພະລັງງານແສງອາທິດ ຕາແດດເລີຍ. ຕົວໃຫຍ່ໆ ອ້າວ 100 ວັດ. ແມ່ນ ເອົາກິນໄປກິນເຂົ້າແລ້ວມັນໝົດຍັງ. ນີ້ ເອີ ເອົາ ຈັບໄວ້ ອຸ້ມໄວ້. ດີໃຈບໍ່? ເອີ ດີໃຈ. ເປັນຂອງຝາກຈາກຜູ້ໃຫຍ່ ໃຫ້ຜູ້ໃຫຍ່ໃຈບຸນເພິ່ນຊື້ມານີ້ເນາະ. ຖືວ່າມອບໂຊລາເຊວໃຫ້ເຈົ້າເລີຍເດີ. ເອີ ຕິດຕັ້ງເປັນຢູ່ບໍ່? ເປັນບໍ່? ຕິດຕັ້ງໃຫ້ລາວແດ່ເດີ. ເອີ ຈັກໜ້ອຍກ່ອນ ຈັກໜ້ອຍຈັ່ງໄປຕິດຕັ້ງໃຫ້ລາວ ເພາະວ່າຂ້ອຍມີວຽກຕໍ່ເດີ. ເຈີແຄ່ລູກຫຼານຕະຕະຕໍ່ແຄ່ຕັ້ງ. ໂອເຄ ໂອເຄ ເຮົາຈະໄປ ລູກຈະໄປກໍໄປ. ດຽວໃຫ້ເພິ່ນຕິດຕັ້ງໃຫ້ກ່ອນ. ເອີ ແຄ່ກ່ອນຕັ້ງ ຕັ້ງ ຕັ້ງ. ນີ້ແຫຼະພີ່ນ້ອງ. ເອີ ເອີ ມັນງ່າຍຢູ່. ອັນຕັ້ງແຄ່ປະ ເກາະລູກຈະໄປກິນເຂົ້າ. ຂອບໃຈ ຂອບໃຈ ບໍ່ເປັນຫຍັງ ດຽວລູກໄປຕໍ່ກ່ອນ ເພາະວ່າຝົນຊິຕົກແລ້ວ. ກິນຊົມກໍກິນ. ໂອເຄເດີພີ່ນ້ອງເດີ ນີ້ເຄສຈາກຜູ້ໃຫຍ່ໃຈບຸນ ຜູ້ໃຫຍ່ບຸນເພິ່ນຝາກເງິນມາໃຫ້ ເຮົາກໍຊື້ມາມອບໃຫ້ກັບແມ່ເຖົ້ານີ້ ເປັນເຄື່ອງແລກເດີພີ່ນ້ອງເນາະ. ຕ້ອງຂອບບຸນຂອບຄຸນທາງ FC ໃຈບຸນທາງຈັງຫວັດຊຽງລາຍຫຼາຍໆເດີ. ພຸ້ນແມ່ເຖົ້າ ຍົກມືຂອບໃຈທາງພຸ້ນ ແມ່ເຖົ້າ ທາງກ້ອງພຸ້ນ ຂອບໃຈຫຼາຍເດີ. ຂອບໃຈຫຼາຍເດີລູກເອີຍ. ເອົາ ເອົາ ແຕ່ກະຕົກຊິເນາະ. ໄປ ຕາກໍບໍ່ຫັນເລີຍລູກເອີຍ. ໄປຕໍ່ພີ່ນ້ອງເອີຍ ເຮົາບໍ່ມີເວລາ ມືດຝົນມາແລ້ວ. ຊ່ວງນີ້ກໍ ສຽງຕົກແລ້ວ. ອອກມາກໍຊ່ວງຕອນທ່ຽງພີ່ນ້ອງ ສົ່ງລູກໄປໂຮງຮຽນ ຮັບລູກມາແຕ່ໂຮງຮຽນກ່ອນ ຈະໄດ້ໄປ. ມັນກໍເລີຍເຮັດໃຫ້ເຮົາບໍ່ມີເວລາອອກມາ ບໍ່ເຕັມທີ່ພີ່ນ້ອງ. ໂອ້ຍ ຝົນຕົກຫ້າມຫົວແລ້ວມື້ນີ້. ມາຮອດບ້ານໜອງເໜືອແລ້ວພີ່ນ້ອງ. ງຽບສະຫງົບ. ຝົນຊິຕົກບໍ່ເນາະ? ຝົນຊິຕົກບໍ່? ຝົນຊິຕົກ ເຂົາເຈົ້າມີເຮັດຫຍັງບໍ່? ມີແຕ່ເຮົາແຫຼະເນາະ ເພິ່ນຢູ່ເຮືອນ ຝົນຊິຕົກ. ແມ່ນ. ຕົກຟ້າຮ້ອງບໍ່ໄດ້ຢ້ານ. ບໍ່ແມ່ນຂຶ້ນຢູ່ແລ້ວບໍ່ນີ້ເນາະ? ມືດນຳ ບໍ່ມີແດດແລ້ວພີ່ນ້ອງ. ນ້ອງເນື້ອລົງມາພີ້ມາ ນ້ອງເນື້ອຄົນງາມ ມາພີ້ ມາສະບາຍດີ FC ກ່ອນ. ສະບາຍດີ. ຂຶ້ນຢູ່ແລ້ວບໍ່? ຂຶ້ນນອນລະ? ໄວເນາະ. ຄິດວ່າຍັງບໍ່ໄດ້ຢູ່. ຂຶ້ນຈັກມື້ລະ? ສອງສາມມື້ແລ້ວ. ໂອ້ ຫາມື້ງາມຄືກັນບໍ່ຊຸມເຈົ້າກະ? ແມ່ນ. ມື້ງາມແລ້ວບໍ່? ໂອ້ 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 ຂຶ້ນຢູ່ສອງສາມມື້ແລ້ວລາວວ່າ ພີ່ນ້ອງເອີຍ. ເອົາ ກໍດີໃຈນຳ. ຂຶ້ນນອນ ນອນແລ້ວເນາະ? ແມ່ນ. ນອນໝົດເຮືອນເລີຍ? ເຈົ້າກໍນອນນີ້ເລີຍແມ່ນບໍ່? ແມ່ນ. ໂອ້ ດີໃຈນຳ ດີໃຈນຳ. ແຕ່ວ່າໂຕນີ້ເຮັດເປັນເຮືອນຄົວເລີຍເນາະ ບັດນີ້ເນາະ? ໂອ້. ໂອ້ ແຕ່ວ່າໜ້າຕ່າງເພິ່ນເອົາອັນນີ້ປິດເອົາເດ້ພີ່ນ້ອງເອີຍ. FC ເພິ່ນກໍວ່າຢູ່ວ່າ ເພິ່ນເວົ້າວ່າ FC ເງິນທີ່ເຫຼືອ ອັນນັ້ນນະ ເພິ່ນວ່າໃຫ້ຊື້ເຄື່ອງມື້ຂຶ້ນເຮືອນເດີ ເພິ່ນວ່າ ຊື້ເຄື່ອງແບບພວກຖ້ວຍບ່ວງຈອກເຈິກ ແມ່ນຫຍັງໃຫ້ນ້ອງເນື້ອ ເພິ່ນວ່າ. ລາວຂຶ້ນແລ້ວເນາະ ແຕ່ວ່າເຮົາກໍຊິ ດຽວເຮົາໄປປຶກສາຜູ້ໃຫຍ່ເພິ່ນກ່ອນວ່າຊິເຮັດແນວໃດ. ແຕ່ວ່າເຄື່ອງໃຊ້ຄົວເຮືອນເພິ່ນກໍບໍ່ຄ່ອຍໄດ້ມີດອກພີ່ນ້ອງເອີຍ ເພາະວ່າເຄື່ອງນ້ອຍ ຕາມທີ່ເຮົາເຫັນໃນທີ່ເຄີຍມາຖ່າຍ. ຂຶ້ນນອນແລ້ວພີ່ນ້ອງເນາະ. ໂອ້ ບັນໄດລາວກໍບໍ່ໄດ້ເທປູນເທຫຍັງເນາະ ແບບນີ້ເລີຍເນາະ ເທເປັນຕີນ. ເຮົາຄິດວ່າລາວຊິເຮັດບັນໄດໃຫຍ່ພີ່ນ້ອງເອີຍ ເຮັດບັນໄດທຳມະດາເອົານີ້ນະ. ຄັນມັນເຮັດບັນໄດງາມໆອີກໜ້ອຍໜຶ່ງ ມັນງາມເລີຍ ແບບເທ ແບບກໍ່ແບບຫຍັງຫັ້ນນະ. ບັດບໍ່ມີເງິນເນາະ ກໍເລີຍເຮັດແບບນີ້ເອົາ. ນ້ອງເນື້ອ ແຈ້ງ FC ນ້ອງເນື້ອຂຶ້ນເຮືອນໃໝ່ແລ້ວເດີພີ່ນ້ອງເດີ. ໂອ້ຍ ບໍ່ບອກ ບໍ່ໂທບອກ ຄິດຢາກບອກຢູ່ວ່າຂຶ້ນເຮືອນໃໝ່ແລ້ວ ໃຫ້ພໍ່ໂທບອກແດ່ເດີວ່າ. ບໍ່ໄດ້ໂທບອກບ່າວຈ່ອຍເລີຍ ເພື່ອບ່າວຈ່ອຍໄປແຈ້ງ FC ເພື່ອ FC ຢາກຊ່ອຍ ໄປຂຶ້ນຜູ້ດຽວເລີຍເນາະ. ກໍຄິດຢູ່ມາຊຸດກ່ອນນີ້ວ່າ ເອີຍ ບໍ່ໄດ້ບອກນ້ອງເນື້ອວ່າຊິຂຶ້ນ ບໍ່ຄິດວ່າລາວຊິຂຶ້ນໄວສ່ຳນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມ ກໍຍິນດີນຳເພິ່ນ ໄດ້ຢູ່ເຮືອນໃໝ່ແລ້ວ ນອນເຮືອນໃໝ່ແລ້ວ ຂຶ້ນຢູ່ ມີແຕ່ຢູ່ດີມີແຮງ ໃຫ້ຢູ່ດີມີແຮງອົບອຸ່ນໝົດສູ່ຄູ່ສູ່ຄົນ. ບັດນີ້ໝູ່ບໍ່ໄດ້ມານອນນຳບໍ່? ບໍ່ໄດ້ຊວນໝູ່ມານອນນຳບໍ່? ຫຼືວ່າມີແຕ່ໄທເຮືອນ ແບບ ບໍ່ ບໍ່ມີໃຜມານອນນຳເນາະ. ກໍດີໃຈນຳລາວພີ່ນ້ອງ. ໄປຊະ ເຮົາໄປນັ່ງຢູ່ໃສດີວະ? ພໍດີມີຂອງຝາກຈາກແມ່ດາທາງເມືອງໄທ ຂອງຝາກ. ຄັນຂຶ້ນເທິງເຮືອນນະຄືຊິມືດເນາະ. ມືດບໍ່? ດອກໄຟເດ້ ໃສ່ແບບໃດດອກໄຟ? ໃສ່ໂຊລາເຊວບໍ່? ໃສ່ບໍ່ໂຕນັ້ນ? ບໍ່ມີ. ພະລັງງານແສງອາທິດນະ ບໍ່ໄດ້ຕໍ່ໃສ່ບໍ່? ອໍ ເອົາ ມັນກໍຢູ່ມືດແລ້ວເນາະ. ໄປ ເຮົາຂຶ້ນໄປຢູ່ເຮືອນຕອນນັ້ນໄປ. ສາວຜູ້ໄທບໍ່ມີເຂດຖ່າຍແລ້ວ ຈັ່ງຂີ່ລົດຈັກມາອີກ. ເຂົາບໍ່ໄດ້ເຮັດຫຍັງເລີຍ. ເອົາ ມາຈັບກ້ອງໃຫ້ເດີ. ຄືບໍ່ມາຈັບກ້ອງໃຫ້? ບໍ່ມາຈັບກ້ອງໃຫ້ບໍ່ວະ? ໂອ້. ບໍ່ມີຕາກ້ອງເດີພີ່ນ້ອງເດີ. ໂອ້ ຝົນກໍຕົກພໍດີກໍບໍ່ຈັກ. ບໍ່ຕ້ອງ ບໍ່ໄດ້ເຂົ້ານຳດອກ ມັນບໍ່ເຫັນເຟຣມຂ້າງໃນ. ມື້ນີ້ອ້າຍມາ ມີຜູ້ໃຫຍ່ໃຈບຸນເພິ່ນໃຫ້ເປັນສະພານບຸນໃຫ້ທາງເມືອງໄທ ທາງແມ່ດາ ໜ້າຈະເປັນພູເກັດພີ່ນ້ອງເອີຍ. ມາມ່າ ປາກະປ໋ອງ. ໂອ້ຍ ຝົນຕົກແລ້ວພີ່ນ້ອງ ເຫັນຢູ່ບໍ່ໃນຄລິບ? ໂອ້ ບໍ່ຄ່ອຍເຫັນປານໃດເນາະ. ໂຕນີ້ບໍ່ຄ່ອຍ ມາມ່າກະປ໋ອງ ແລ້ວກະພວກສະບອກສະບູ ພວກສະບູ ແຟັບ ຢາສະຫົວ ຢາສີຟັນ ເປັນຜູ້ໃຫຍ່ໃຈບຸນທາງເມືອງໄທ. ຍໍມືນົບຂອບຄຸນເພິ່ນແດ່ ຂອບຄຸນຫຼາຍເດີ. ຂອບຄຸນຫຼາຍໆເດີ. ເປັນແມ່ ເພິ່ນຢາກໄດ້ລູກໃພ້ ເປັນບໍ່ລູກໃພ້ເພິ່ນ? ເພິ່ນຢູ່ເມືອງໄທເດ້ ແລ້ວແຕ່ເວົ້າສູ່ຟັງດອກ ເພິ່ນຢາກໄດ້ລູກໃພ້ເພິ່ນຫຼໍ່ໆ. ກະຖືວ່າມື້ນີ້ເອົາຂອງມາໃຫ້ນ້ອງເພິ່ນແລ້ວເດີພີ່ນ້ອງເດີເນາະ ຕ້ອງຂໍຂອບບຸນຂໍຂອບຄຸນທາງແມ່ດາທາງເມືອງໄທຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນ. ບ່າວຈ່ອຍຢູ່ທາງຫຼັງກ້ອງ ຂ້າງໆກ້ອງພຸ້ນແຫຼະພີ່ນ້ອງເອີຍ. ດີອົກດີໃຈນຳນ້ອງເພິ່ນຫຼາຍໆ ທີ່ມີຜູ້ໃຫຍ່ຮັກແພງ. ສາວຜູ້ໄທກໍບໍ່ມາຈັບກ້ອງໃຫ້ພີ່ນ້ອງ ເອົາໄວ້ກິນຢູ່ ໄວ້ກິນເດີຫຼ້າເດີ. ດີອົກດີໃຈນຳຫຼາຍໆ. ນີ້ເຄື່ອງໃຊ້ຄົວເຮືອນ ຈະໄກໆໃນກ່ອງໂຕນີ້ພີ່ນ້ອງ. ເອົາເກັບໄວ້ເລີຍລະ ໃສ່ຖົງໄວ້ເລີຍ. ໄດ້ຢູ່ເຮືອນໃໝ່ແລ້ວບັດນີ້ເນາະ ມີແຕ່ເຄື່ອງແລ້ວໃນເຮືອນບັດນີ້ ໜຶ້ງເຂົ້າໜຶ້ງນ້ຳແລ້ວມື້ນີ້. ແມ່ໄປໃສມື້ນີ້? ໄປໄຮ່ ປູກແລ້ວເຂົ້າ? ຍັງ ຍັງເນາະ. ໄຮ່ນັ້ນຈູດແລ້ວເນາະ. ພໍ່ເດ້ຊະ ພໍ່ໄປໃສພໍ່? ໄປກັບແມ່ຄືກັນ. ອໍ ເພິ່ນກໍຊິໄວ້ຫັ້ນແຫຼະພີ່ນ້ອງ. ກິນເຂົ້າກັບຫຍັງມື້ນີ້ລະ? ກິນເຂົ້າກັບແຈ່ວ. ຍັງອາຍມາບໍ່ໄດ້ກິນແຕ່ແຈ່ວ ຕາຍແລ້ວເຮີ້ຍ. ບໍ່ມີອາຫານກິນ. ບໍ່ມີອາຫານກິນ. ມັນກໍອຶດອາຫານເນາະ ບໍ່ຄິດວ່າຊິອຶດອາຫານແຖວນີ້ກໍ. ໂອ້ ລືມເກັບໝວກກັນນັອກມາ. ບ່າວຈ່ອຍຊິຂຶ້ນໄປຣີວິວເຮືອນໃໝ່ເພິ່ນກ່ອນ ເພິ່ນນອນຢູ່ກັນແບບໃດພີ່ນ້ອງ. ຂໍອະນຸຍາດນ້ອງເພິ່ນແລ້ວເດີພີ່ນ້ອງ ແລ້ວນ້ອງເພິ່ນນອນໃສຫັ້ນນະ. ໂອ້ ບັນໄດລາວກໍບໍ່ໄດ້ລູບຄົມລູບເຂັມເລີຍເນາະ ຢາກສັ່ນໜຶ່ງ ຮ້າງເລີຍເນາະ. ລາວເອົາສາດເອົາເສື່ອເອົາມາຕັດປິດ. ເຈົ້ານອນໃສນ້ອງເນື້ອ? ນອນບ່ອນໃດເຈົ້ານອນນະ? ນອນນີ້? ແມ່ນ. ໂອ້ຍ ສາດເທົ່ານີ້ແຫຼະ. ເອົາ ບັດນີ້ພໍ່ແມ່ເດ້ຊະ? ພໍ່ແມ່ນອນເຮືອນຄົວ. ໂອ້ ພໍ່ແມ່ນອນຢູ່ເຮືອນເກົ່າ. ແມ່ນ. ເຈົ້ານະນອນນີ້ ນອນຈັກຄົນຊະ? ນອນຜູ້ດຽວ. ຄືບໍ່ຊວນໝູ່ມານອນນຳຊະບັດນີ້? ເຂົາບໍ່ມາບໍ່? ແມ່ນ. ຮະ? ຊວນຢູ່ບໍ່ ຫຼືວ່າເຂົາມີບ່ອນນອນແລ້ວ? ຂ້ອຍບໍ່ຊວນ. ໄປ ໂອ້ ນາງໄມກໍນອນເຮືອນລາວເອງເນາະ. ມີໃຜແດ່ໝູ່ເຈົ້ານະ? ນາງວອນ? ແມ່ນ. ວອນນອນໃສນາງວອນ? ນອນເຮືອນມ່ວນ. ເຮືອນໃຜເກາະ? ນາງເງິນ. ອໍ ເຮືອນຜູ້ໜຶ່ງອີກ. ກໍເລີຍເພິ່ນນອນຜູ້ດຽວພີ່ນ້ອງ. ນອນແບບນີ້ແລ້ວນີ້ ເສື່ອຜືນດຽວນີ້ແຫຼະ ກັບຜ້າຫົ່ມ. ເນາະ ຖືວ່າລຽບຮ້ອຍເດ້ພີ່ນ້ອງເອີຍ. ຍັງແຕ່ໜ້າຕ່າງນີ້ແຫຼະ ອາດຈະບໍ່ມີງົບແລ້ວ. ກໍໃຊ້ງົບບໍ່ຫຼາຍດອກ ລາວໜ້າຈະຊື້ພວກແຜ່ນອາລູຊິງນີ້ແຫຼະພີ່ນ້ອງ. ນີ້ແຜ່ນອາລູຊິງແບບນີ້ແຫຼະພີ່ນ້ອງ ແຜ່ນເມທັນຊີດນີ້ແຫຼະ ມາ ບໍ່ຕ້ອງຢຽບເປັນຮ່ອງເລີຍພີ່ນ້ອງ ເອົາມາເຮັດເລີຍນະ. ກໍໜ້າຈະບໍ່ໝົດຫຼາຍດອກ. ເບິ່ງລາວຢູ່ ມານັ່ງພີ້ມັນແຈ້ງ ມາພີ້ ນັ່ງມັນແຈ້ງ ໂລ່ງໂຈ້ງຢູ່ເນາະ. ໂອ້ ມີຮອດລູກຕິ່ງພຸ້ນໃດ໋ ລາວຊື້ລູກຕິ່ງມາ. ໂອ້ ລາວສະແດງວ່າລາວຍັງຢາກເຮັດບັນໄດທີ່ມັນອັນນັ້ນຢູ່. ລູກຕິ່ງບັນໄດໃຫຍ່ ແມ່ລູກຕິ່ງພີ່ນ້ອງ. ສະແດງວ່າພໍ່ຍັງຢາກເຮັດຢູ່ອັນເນາະ ບັນໄດເນາະ. ແມ່ນ. ແຕ່ວ່າລາວຢຸດກ່ອນ ໜ້າຈະງົບໝົດແລ້ວເນາະ. ໂອ້ ນີ້ພີ່ນ້ອງ ເຮືອນຊານເພິ່ນຂຶ້ນມາເບິ່ງກະປະມານນີ້ລະ. ລາວບໍ່ໄດ້ກົບເດ້ພີ່ນ້ອງ ມັນເປັນຄື້ນໄປນະ ເປັນຄື້ນໄປນີ້ ເປັນອັນນີ້ ກະໄດ້ສ່ຳນີ້ກະຖືວ່າດູດີແລ້ວພີ່ນ້ອງ ຖືວ່າຫຼູແລ້ວສຳລັບຄົນບໍ່ມີພີ່ນ້ອງ. ຖືວ່າ ໂອ້ຍ ດີ ໄດ້ເຮືອນແປ້ນຫຼັງໃຫຍ່ສ່ຳນີ້ນີ້ ດີອົກດີໃຈແລ້ວພີ່ນ້ອງ ດີກວ່ານອນເຮືອນຟາກເພິ່ນວ່າ. ເຮົາກະດີໃຈນຳນ້ອງລາວ. ເອົາລະພີ່ນ້ອງ ຂຶ້ນໄປຣີວິວກະພໍເຫັນລະ ເຮັດເຮືອນໃຫຍ່ໄປຍັງບໍ່ຂຶ້ນນອນເນາະ ພໍ່ແມ່ເນາະ ຢາກໃຫ້ລູກຫັ້ນໄດ້ນອນຢູ່ໝ່ອງດີໆເນາະ. ແມ່ນ. ພໍ່ແມ່ນອນໃສກໍໄດ້ແຫຼະພີ່ນ້ອງເອີຍ ນອນເຮືອນນ້ອຍກໍອຸ່ນໃຈແລ້ວ ແບບວ່າມີເຮືອນໃຫຍ່ແລ້ວ ລູກໄດ້ນອນບ່ອນສະບາຍແລ້ວ ອົບອຸ່ນແລ້ວ ບໍ່ໄດ້ໄປນອນເຮືອນໝູ່. ຍາມໜາວກໍສະບາຍເນາະ ຍາມຝົນກໍສະບາຍອີກ. ໄປນອນເຮືອນໝູ່ຄືເວົ້າແຫຼະ ລາວວ່າຝົນຕົກກໍປຽກ. ນີ້ແຕ່ຂຶ້ນນອນຢູ່ນີ້ຝົນຕົກແລ້ວບໍ່? ບໍ່. ຍັງບໍ່ຕົກເນາະ. ມື້ນີ້ແຫຼະຊິຕົກ. ມື້ນີ້ລະຊິຕົກ ຊິຕົກຮຳເຮົາພ້ອມນີ້ແຫຼະ. ຊ່ວງນີ້ຝົນກໍຕົກດຸໃດ໋ ຕອນບ່າຍ ຕອນບ່າຍໆມາພີ່ນ້ອງເອີຍ. ສະພານບຸນໃຫ້ແມ່ດານີ້ ສ່ວນຫຼາຍຝົນຢາກຕົກເດ້ເນາະ ນາສາວຜູ້ໄທ. ຝົນຕົກ ຕອນໄປໃຫ້ນ້ອງອັນນັ້ນກໍຕົກຝົນ. ໄປໃຫ້ນ້ອງຕຽງກໍຕົກ ມາຫານ້ອງເນື້ອນີ້ກໍຝົນຊິຕົກອີກແລ້ວ. ເອີ ມັນບັງເອີນເນາະ. ຕົກນີ້ລະບໍ່ ຕົກນີ້ຍິບຍັບໆເທື່ອໜຶ່ງແລ້ວນີ້ນະ. ບໍ່ໄດ້ໜຶ້ງເຂົ້າບໍ່ມື້ນີ້? ກິນເຂົ້າຮ້ອນ ກິນເຂົ້າຮ້ອນຫຼືກິນເຂົ້າເຢັນ? ກິນເຂົ້າເຢັນ. ເອີ ກິນເຂົ້າເຢັນແລ້ວ ພາສາບ້ານເຈົ້າເອີ້ນວ່າຫຍັງ? ຈາໂດຍຫຍັງ? ຈາໂດຍຢານ ຈາໂດຍເງດ. ໂດຍເງດເນາະ ໂດຍເງດ ໂດຍເຢັນກໍແມ່ນເນາະ. ນ້ອງເນື້ອພີ່ນ້ອງ ມື້ນີ້ຍັງບໍ່ໜຶ້ງເຂົ້າ ມື້ນີ້ຍັງບໍ່ໄດ້ໄປຕັກນ້ຳ. ຂອງຝາກກໍບໍ່ໄດ້ຖືມາຫຼາຍ ເພາະວ່າຖືມານີ້ກໍຜູ້ ອັນນັ້ນ ສາວຜູ້ໄທຖືກໍພໍແຮງແລ້ວພີ່ນ້ອງເອີຍ. ບໍ່ຈັກໂຊລາເຊວ ບໍ່ຈັກອັນນັ້ນ ປອງປາ ເຂົາເຈົ້າຕັນນ້ຳແຖວທາງ. ເອີ ທຶກໄດ້ລົງໄປຢ່າງນ້ຳມື້ນີ້. ເສັ້ນທາງເຂົ້າມາກໍຄືວ່າແຫຼະພີ່ນ້ອງ ມັນຍາກ. ຕົກແລ້ວ ຝົນມາ. ດຽວເຮົາຈົບນີ້ ເຮົາກໍຊິໄປຫາ ໄປຢາມນ້ອງຄອງອີກ. ໄປເຮືອນ ແຕ່ວ່ານ້ອງຄອງກໍບໍ່ມີຂອງໄປຝາກເລີຍເດ້. ເອີ ເຮົາກໍຊິລ້າງເຮືອນ ນ້ອງກໍຊິ ຄັກແລ້ວ ກ້ອງທີ່ລ້າງເຮືອນລາວນີ້. ແມ່ນ ລາວຂຸດປານນີ້ນະ. ນ້ຳມັນຈະ ມັນ ເອີ ຄັກ. ໂອ້ ຄັນໄດ້ເທພື້ນແຮງງາມ ລາດພື້ນເລີຍນີ້. ໂອ້ຍ ຢ່າວ່າເທພື້ນ ຊິເອົາປູນມາໃສ່ ໄດ້ແກ່ເຮົາມານີ້ພໍແຮງ. ບໍ່ ກໍມີງົບຊື້ໃສ່ລົດໄຖ ຈ້າງລົດໄຖເຂົ້າມາ ມາເທພື້ນນີ້ ໂອ້ຍ ບໍ່ ງາມເລີຍ ບໍ່ມີບ່ອນຕຳໜິເລີຍ. ນ້ອງເນື້ອວ່າເທພື້ນໄປຊື້ໂຊລາເຊວໃສ່ເຮືອນບໍ່ດີກວ່າບໍ່? ແໜ ຝົນຕົກແລ້ວເດ້ບາດນີ້. ພາໄປເບິ່ງເຮືອນນ້ອງຄອງ ຈະຢູ່ໄດ້. ໂອ້ເນາະ ເຮົາຕ້ອງໄປໃຫ້ມັນວິດຝົນ ຢ້ານມັນຕົກມາບາດດຽວ. ກໍໄປບໍ່ທັນແລ້ວຕອນນີ້ ຄັນຊິໄປກໍໄປຕອນມັນຊິຕົກພຸ້ນລະ ໄປຂ້າມໄປເຮືອນນ້ອງຄອງກັນພຸ້ນລະພີ່ນ້ອງ ຂຶ້ນກັນພຸ້ນ. ຢາກເຫັນຄວາມເປັນຢູ່ຕອນນັ້ນເນາະ. ແຕ່ວ່າເຮົາໄປກໍເຮົາຊິຢູ່ແນວໃດ ບັດນີ້ເຮົາຢູ່ ເຮົາກໍຫາລີ້ແຖວນັ້ນແຫຼະ. ໂອເຄພີ່ນ້ອງເນາະ ຄລິບວິດີໂອນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນ ຝົນມາແລ້ວພີ່ນ້ອງ. ພົບກັນໃໝ່ໃນ EP ໜ້າເດີ ສຳລັບ EP ນີ້ສະບາຍດີ. ນ້ອງເນື້ອສະບາຍດີ. ສະບາຍດີ. ທັງມາຢາມນ້ອງ ທັງມາເປັນສະພານບຸນ. ເອີ ທັງມາຢາມ ທັງເປັນສະພານບຸນ ໄປ.